າຍດີຕອນສວຍເນາະທຸກຄົນເນາະ. ມື້ນີ້ນີ້ກະເບິ່ງສະພາບທຸກຄົນ ນີ້ ທຸກຄົນຮູ້ບໍ່ວ່າຕົວເຮັດອັນນີ້ຕັ້ງແຕ່ຕອນໃດ? ເຮັດແຕ່ 7 ໂມງເຊົ້າຈົນຮອດ 2 ໂມງແລງທຸກຄົນເບິ່ງ. ຕອນນີ້ເປັນເວລາ 2 ໂມງ ໂດຍປົດປອກເນາະທຸກຄົນເນາະ. ປາ ທຸກຄົນ ຈົນເຈັບບ່ານີ້ ພັກຜ່ອນປະມານສາມສີ່ເທື່ອເນາະ ປວດເບິດບ່າແຖວນີ້. ກະລຽບຮ້ອຍເນາະທຸກຄົນເນາະ ເສັດສົມບູນລະ. ຕອນນີ້ນີ້ກະເລີຍວ່າຊິມາເບິ່ງອັນນີ້ເນາະ. ໂອ້ຍ ຍັງເຫຼືອອີກສາມເສົານີ້ ຄືຊິເຮັດເສົາໜຶ່ງເຕັມໆເນາະ ເຮັດເສົາໜຶ່ງໂຕຍາວ ແລ້ວກະເບິ່ງໂຕຊິໄປລອງວັດແທກເນາະທຸກຄົນເນາະ. ເສົາ ໂຕວ່າຊິເລີ່ມເທແບບເສົາບໍ່ໄວ້ເນາະ ຊິເອົາແບບລົງມາ ແລ້ວກະຊິເລີ່ມເທເລີຍທຸກຄົນ ເພາະວ່າຊິໄດ້ກຽມປັບແຕ່ງລະ. ແລ້ວກະມື້ອື່ນກໍເປັນມື້ສົງການແທ້ໆລະ ແຕ່ໂຕກໍຍັງມາໝົກໝຸ່ນກັບການເຮັດວຽກນີ້ຢູ່ທຸກຄົນ ບໍ່ໄດ້ຊີຣຽສນຳບຸນນຳງານປານໃດເນາະ. ເຮີ້ຍ ສ່ວນຊິໄດ້ມາອັນນີ້ນີ້ກໍໄດ້ ໂອ້ ນີ້ກໍເກືອບວ່າກະສອບໜຶ່ງເນາະ ນ້ຳກິນອັນນີ້. ດຽວ ໂຕກໍຄິດຢູ່ວ່າຊິເຮັດອັນໃດກ່ອນມື້ນີ້ ແຕ່ວ່າບາງທີໂຕວ່າຊິເທອັນນີ້ ອັນນີ້ ອັນນີ້ເນາະ ສາມອັນນີ້ເນາະມື້ນີ້ ຄິດວ່າ ແຕ່ບໍ່ຮູ້ຊິແລ້ວຕອນຈັກໂມງ. ແຕ່ວ່າກະປະສົມປູນກໍໜ້າຈະປະມານ 2 ເປົາເຄິ່ງກໍໜ້າຈະແລ້ວ ເພາະວ່າມັນບໍ່ໄດ້ສູງຄືພວກອັນນີ້ເນາະ ມັນບໍ່ໄດ້ສູງຄືໂຕນີ້ ມັນໜ້າຈະສ່ຳໆໂຕນັ້ນ ມັນໜ້າຈະປະມານກະສອບປາຍ ສອງກະສອບກໍລະ ສອງກະສອບເຄິ່ງກໍໜ້າຈະໄດ້ແລ້ວນະທຸກຄົນ ສາມຄານນີ້ ກະສູ້ເຕັມທີ່ແລ້ວເນາະ. ໂອ້ ຕົວດີເອົາດິນໄປກອງໃສ່ແຈນັ້ນເນາະ ເທຊາຍເທຫີນໃສ່ເລີຍ ຫີນກັບຊາຍກໍມີແລ້ວນະທຸກຄົນ. ດີໃຈ ຕົວວ່າຊິຕີແບບເລີຍເນາະທຸກຄົນເນາະ. ດຽວກະວ່າຊິເບິ່ງອັນນີ້ພ້ອມ ເສົາອັນນີ້ເນາະ ເສົາອັນນີ້ນີ້ ດຽວຕົວຊິລອງເບິ່ງວ່າ ຫຼັງຈາກເພີ່ມອີກອັນນະ ສາມກ້ອນ 60 ເຊັນ 60 ເຊັນກໍເປັນ 80 ເຊັນ. ປະໂທ ມັນກໍບໍ່ທຳມະດາຢູ່ເດ້. ເອົາລົງ ເອົາອອກ 80 ເຊັນ ກໍຖືວ່າສູງສົມຄວນເນາະ ຄັນວ່າຊິໄດ້ຕັດກໍໄດ້. ແມັດ 40 ແມັດ 50. 2 ແມັດ 40 ກະ 2 ແມັດ 40 ລົບ 80 ອອກ ເຫຼືອແມັດ 60 ເນາະ. ໂອ້ ແມັດ 60 ກໍເຫຼືອໜ້ອຍດຽວໜຶ່ງ. ຖືວ່າເສົາຕ້ອງເຮັດສູງເຕີບຢູ່ ແຕ່ລະເສົາກໍໄດ້ ຕ້ອງແມັດ 50 ແມັດ 60 ພຸ້ນແຫຼະ. ແຕ່ວ່າຊິເຮັດເສົາເພີ່ມເນາະ ແຕ່ວ່າຊິໄດ້ມັດເຫຼັກຢູ່ ແຕ່ວ່າຊິເຮັດປະມານແມັດ 60 ເນາະ ມັນຈຶ່ງບໍ່ເປືອງອັນນັ້ນຫຼາຍ. ໜ້າຈະປະມານນັ້ນແຫຼະ. ແລ້ວກະອັນນີ້ກ່ອນເນາະ ກ່ອນອື່ນໝົດ ດຽວໂຕຊິເອົາໄມ້ມາກຽມເທຄານຊະເນາະ ເພື່ອບໍ່ເປັນການເສຍເວລາ. ຜ່ານມາດົນເຕີບລະ ໄປພາພໍ່ຕົ້ນຕານໄປອັນນັ້ນກະ ໂອ້ ກະເຕີບໜຶ່ງຢູ່ເນາະ. ຈົກກະເພດຽວນີ້ ໂອ້ຍ ເນາະໆໆ ຊິໄປຫາໄມ້ມາເຮັດດີໆກ່ອນ ຫາໄມ້ມາເຮັດດ້າມຈົກດີໆ ເພາະວ່າໂຕຕ້ອງໄດ້ໃຊ້ຈົກໃຫຍ່ຫັ້ນ ມັນປະສົມປູນສະບາຍດີ ສະດວກດີເນາະ. ໄດ້ແລ້ວແຫຼະ. ດຽວກໍເລີຍໄປຊິເອົາໄມ້ແບບມາໃສ່ກ່ອນເນາະ ຕີແບບທຸກຄົນ ກຽມໄມ້ແບບກ່ອນ. ລືມສຽບເຫຼັກເລີຍທຸກຄົນ ຊິເທຄານຕ້ອງສຽບເຫຼັກເນາະ. ລືມແທ້ລືມວ່າ. ປະມານນີ້ໜ້າຈະໄດ້. ໃຊ້ປະມານຫົກອັນກ່ອນເນາະ. ແຕ່ໂຕໄປເຮັດອັນຕັດມາດີກວ່າ ຈຶ່ງໄວເນາະ. ແຕ່ໂຕໄປຕັດເອົາ ຊິຂຸດເຫຼັກຖິ້ມໄປໄວ້ເນາະ. ແຕ່ວ່າຄືຊິບໍ່ໄດ້ມັດໄດ້ຫຍັງດອກ ຂຸດຖິ້ມໄປໄວ້ຊື່. ນີ້ເນາະ ຂຸດຖິ້ມປະໄວ້. ນີ້ ຈະຂຸດແຕ່ລະອັນ ຂຸດແຕ່ລະອັນໄວ້ເນາະ. ບາດເຮົາເຮັດອັນນັ້ນມັນຈຶ່ງບໍ່ຍາກເນາະ. ປະມານນີ້ກໍໄດ້ ຂຸດດີຫຼາຍ. ຂີ້ຄ້ານແລ້ວກໍວ່າເຮັດຂຸດດີຫຼາຍໄດ້ບາດນີ້. ນີ້ ໂອ້ ຊິແລ້ວແຕ່ລະອັນເນາະ. ຈັກແບບຊິໄດ້ ຫຼືມືຊິຫັກກ່ອນ. ໂອ້ ຈັບມາຜິດອັນຊະເດ້ນີ້. ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ເຫຼືອ ສອງ ສີ່ ເອົາ ຕັດເຫຼືອອັນໜຶ່ງໂຕນີ້. ເຄ ດຽວເອົາລວດມາຮັດເນາະ. ທົດສອບເລີຍເນາະ ພໍດີຕົວຊື້ເຫຼັກອັນນີ້ມາໃໝ່ ບໍ່ຮູ້ຊິຄັກບໍ່. ຍາມໃດກໍໃຊ້ແຕ່ເຫຼັກຕະປູເນາະ ມັນຍາກເນາະ. ໂອ້ ສະບາຍລະ ຍາມໃດກໍມີແຕ່ເຮັດຄືເອົາເຫຼັກອັນນັ້ນມັດຢູ່ ຍາກບໍ່ຍາກນີ້ ຊື້ອັນນີ້ມາແຕ່ແລກແລ້ວກໍແລ້ວລະ ສະບາຍແທ້ສະບາຍວ່າ ພໍ່ແມ່ພີ່ນ້ອງເອີຍ. 50,000 ແລກກັບຄວາມສະບາຍ. ແຕ່ວ່າລະວັງເຮົາບິດເກີນຫຼາຍມັນກະຂາດເນາະ. ບິດແລ້ວມັນໄດ້ໃຈເຮົາເນາະ ເລີຍບິດເກີນໄປ. ລຸຍເນາະທຸກຄົນ ຮຽບຮ້ອຍລະ ມັດເຫຼັກຮຽບຮ້ອຍລະ ເລີ່ມເກັບໄມ້ມາແລ້ວ. ມາແລ້ວ ຕົວວ່າຊິໄປເອົາໄມ້ອັນນີ້ອີກເນາະ ໂອ້ຍ ສະດວກຢູ່ ມີໄມ້ອັນນີ້. ເຮັດອັນນີ້ແຮງຕອກແໜ້ນ ບໍ່ແມ່ນແຮງດີເດ້ ແຮງຕອກແໜ້ນ ແຮງກົດຍາກ. ກະເລີ່ມໄປເກັບໄມ້ມາໃສ່ເນາະທຸກຄົນ. ອ້ໂທ້. ໄດ້ໄມ້ຄືກັນເໝິດນີ້ສະບາຍ ຄົນນີ້ ອັນໃດຄືກັນເໝິດເດ້. ດຽວ ໄມ້ທຳມະດາແຕ່ອັນໜຶ່ງເນາະ ບໍ່ເຖິງ. ນີ້ໃສ່ບໍ່ໄດ້ເທື່ອ ມັນຄາຄານເນາະ. ໄມ້ໃສ່ ວ່າຊິແລ້ວແຕ່ລະອັນ ທຸກຄົນເບິ່ງ. ໂອ້ ບໍ່ທຳມະດາເລີຍເນາະ. ນີ້ຄືຕີແບບ ແລ້ວກໍໄປເອົາໄມ້ຂອງພໍ່ຕິກມາທຸກຄົນ. ອັນນີ້ໄມ້ຂອງຕິກຕົວເອົາມານຳເນາະ. ດຽວຊິຕີອັນນີ້ກ່ອນ ປະມານນີ້. ວຸ່ນວາຍເລີຍທຸກຄົນ. ດຽວໄປເອົາໄມ້ຢູ່ທາງເທິງ ອັນນ່າ ຫຼັງລົດມາອີກກ່ອນເນາະ. ໄມ້ຂອງພໍ່ຕິກເນາະ ເອົາມາໝົດກ່ອນ. ໄມ້ມາແລ້ວ ນີ້ໄມ້ພໍ່ຕິກເນາະ. ມາຫຼາຍໆສ່ວນເລີຍ ໃສ່ກັນ. ໂອເຄ ໄດ້ເລື່ອງລະ. ດຽວເອົາລວດມາມັດດີກວ່າ. ເອົານີ້ໃສ່ລະພໍດີເປະເນາະ. ຍັງໜ້ອຍດຽວໜຶ່ງ ດຽວໄປຫາໄມ້ທີ່ມັນຍາວໆແດ່ ໄປເອົາກັນ. ຕຳໄປເລີຍ. ໄມ້ມັນບໍ່ພ້ອມນີ້ກະຍາກເດ້ທຸກຄົນ ບໍ່ແມ່ນງ່າຍເດ້ເນາະ ຊອກໄມ້ດີໆມາໃສ່ກ່ອນ. ແລ້ວລະພໍ່ແມ່ພີ່ນ້ອງເອີຍ ເກືອບຕາຍເນາະ ນີ້ ບໍ່ແມ່ນທຳມະດາ ເຮັດແບບແລ້ວ. ດຽວກະຊິລຸຍເລີຍແຫຼະທຸກຄົນ ບໍ່ລີລາເນາະ. ອັນໃດພໍເຮັດໄດ້ກະເຮັດໄປກ່ອນ. ເຮັດອັນນີ້ແລ້ວນີ້ກະ ແທ້ໆກະຢາກ ອັນນີ້ສອງອັນແລ້ວກະຢາກໃສ່ສອງອັນນີ້ໄວ້ເລີຍເນາະ. ເບິ່ງກ່ອນແຫຼະ ບາງທີຊິເທຂ້າງສອງອັນນີ້ແລ້ວ ແລ້ວຈຶ່ງຊິຈັດການເນາະ ຄານທາງກາງນີ້ ຈັ່ງວ່າກັນ. ທຸກຄົນ ເປັນໃດຖ້າຕິດຕາມເດີທຸກຄົນເດີ. ບາງທີໂຕຊິອັດແບບໂຕນີ້ໄວ້ເລີຍເນາະ ອັດແບບອັດທາງຂ້າງ ເຫັນບໍ່ ອັດແຕ່ຟາງດຽວເນາະ. ຟາງນີ້ກະອາດຈະໄດ້ໃສ່ຫຼັງນີ້ໜ້ອຍໜຶ່ງເນາະ ແລ້ວກະໃສ່ອັນນ່າ ຂີ້ດິນນີ້ເປັນແບບເລີຍເນາະ. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ ຖ້າຕິດຕາມທຸກຄົນ. ສຳລັບຄລິບນີ້ບາຍບາຍທຸກຄົນ ສະບາຍດີເດີ. ກວ່າຊິແລ້ວວຽກແຕ່ລະຢ່າງບໍ່ແມ່ນທຳມະດາເນາະ. ຍັງເຫຼືອເຮັດອັນນີ້ແລ້ວ ເທແບບຫຍັງແລ້ວ ແລ້ວກະມື້ອື່ນນີ້ບາງທີ ໂອ້ ມື້ອື່ນມື້ບຸນລະທຸກຄົນເດ້. ທີ່ຊິເທສາມແບບນີ້ແລ້ວ ແລ້ວກະແລ້ວບຸນພຸ້ນແຫຼະ ຈຶ່ງມາວ່ານຳກັນ. ບາງທີກະຊິເຮັດແຕ່ຕອນເຊົ້າເນາະ ຊິເຮັດອັນນ່າ ເທເສົາໄວ້ເນາະ ເທເສົາອັນນີ້ໄວ້ ມື້ລະສາມ ມື້ລະສາມ ຕື່ນເຊົ້າມາມາເທ ຕື່ນເຊົ້າມາມາເທ. ບາງທີກະຊິມັດເຫຼັກໄວ້ ມັດເຫຼັກໄວ້ ມັດເຫຼັກໄວ້ເນາະທຸກຄົນ. ຍັງເຫຼືອອີກຫຼາຍເສົາຢູ່ ແລ້ວກະຊິອັນນ່າ ຕື່ນມາແລ້ວກະໃຫ້ປະສົມປູນເລັກໆນ້ອຍໆ ແລ້ວກະເທຊີ້ນະທຸກຄົນເນາະ ມັນກະແລ້ວໄປເນາະ. ໄວ້ເຈີກັນຄລິບໜ້າທຸກຄົນ ບາຍບາຍທຸກຄົນ ສະບາຍດີ.